ສະບາຍດີ ສະບາຍດີທຸກໆຄົນ FC ທັງຝັ່ງລາວຝັ່ງໄທເນາະ. ມື້ນີ້ອາກາດຮ້ອນໆ ເຊັ່ນເກົ່າເຊັ່ນເດີມ ຫຼັງຈາກທີ່ວ່າລູກເມຍໄປໂຮງຮຽນ ເຮົາຢູ່ເຮືອນ ເຮົາກໍຮັບພາລະໜ້າທີ່ເປັນພໍ່ບ້ານພໍ່ເຮືອນ ຊັກເຄື່ອງຊັກຂອງເນາະ ຫົດສວນຜັກ ແຕ່ງຢູ່ຄົວກິນໄປຖ້າລູກຖ້າເມຍເລີກໂຮງຮຽນມາຕອນສວຍ ໄດ້ກິນເຂົ້າກິນນ້ຳເຊັ່ນເກົ່າເຊັ່ນເດີມເນາະ. ມື້ນີ້ຖືວ່າອາກາດຄ່ອນຂ້າງວ່າຮ້ອນຫຼາຍ ແດດອອກແຕ່ເຊົ້າໆ ເໝາະສົມແກ່ການຊັກເຄື່ອງຊັກຂອງເນາະ. ມື້ນີ້ນ້ຳປະປາກໍມາຫຼາຍໆ ອອກແຮງໆເນາະ ດົນໆກໍຊິອອກແຮງແບບນີ້. ຊ່ວງນີ້ນະ ອາກາດຮ້ອນແດ່ ນ້ຳກໍເລີ່ມຂາດແລ້ວເນາະທຸກຄົນ ກໍຕ້ອງໄດ້ເອົາຄຸເອົາຖັງເກັບປະໄວ້ໃຊ້ຍາວນານເນາະ. ກໍຊິຂາດຊິເຂີນແຕ່ຕອນຊ່ວງຍາມຮ້ອນນີ້ແຫຼະ ຊ່ວງສົງການນີ້ແຫຼະເນາະ ນ້ຳຈະບໍ່ພໍໃຊ້ປານໃດ ເພາະຫຼາຍຄົນໃຊ້ ອາກາດຮ້ອນຜູ້ໃດກໍໃຊ້ນ້ຳໃຊ້ໃນຫຼາຍເນາະ ກໍເລີຍບໍ່ພໍໃຊ້ປານໃດ. ຫຼັງຈາກທີ່ປັ້ນເຄື່ອງປະໄວ້ ກໍຊິມາຫົດເບ້ຍຜັກຕາມເຄີຍທຸກຄົນເນາະ. ໂຕນີ້ຈະເປັນຜັກຫອມໂຕທີ່ຂ້ອຍປູກຊ່ວງແລ້ວໆພຸ້ນເນາະ ມາອ້າງຕະຫຼອດ ມາອວດຕະຫຼອດເນາະ. ຕອນນີ້ຜັກປ້ອມເຮົາກໍເດັດກິນຈົນເກືອບຊິເບິດແລ້ວເນາະ ສ່ວນຜັກກາດກຳ ຜັກຫອມບົ່ວຂອງເຮົາແມ່ນຍັງຫຼາຍທຸກຄົນເນາະ ກຳລັງປົ່ງງາມເລີຍ ເພາະວ່າບໍ່ມີອີ່ຫຍັງຊິໄດ້ໃຊ້ມັນດອກເນາະ. ດົນໆໄດ້ເຮັດລາບເຮັດຫຍັງ ຈະປິດໄປໃສ່ຫັ້ນນະ ແຕ່ງຢູ່ແຕ່ງກິນເນາະ. ສະພາບອາກາດຈະເປັນແດງໆແບບນີ້ທຸກຄົນ ແຕ່ວ່າຮ້ອນ ຮ້ອນສຸດໆເລີຍ ແດງແບບນີ້ເນາະ ເປັນຄືຟ້າບົດນີ້. ອັນທີ່ຈິງແລ້ວມັນບໍ່ໄດ້ບົດ ມັນແດດ ແຕ່ວ່າມັນເປັນແດດອ່ອນໆ ແຕ່ວ່າມັນຮ້ອນແຮງ ຮ້ອນເອົ້າພ້ອມເນາະ. ໃຈແທ້ກໍຢາກແຊ່ຢູ່ນ້ຳພຸ້ນແຫຼະເນາະ ຈຶ່ງເຢັນສະໃຈ ເຢັນສະບາຍໃຈດີ. ຫຼັງຈາກທີ່ເຮົາຫົດໂຕຢູ່ໃນແລ້ວ ກໍຊິມາຫົດໂຕຢູ່ນອກ. ໂຕຢູ່ນອກນີ້ໄດ້ເອົາຮົ້ວເອົາຕະໜາງອ້ອມເນາະ ເພາະວ່າປ້ອງກັນບໍ່ໃຫ້ໄກ່ມາເຄ່ຍເນາະ. ກະຟຸ້ຍໂຕທີ່ເຮົາເກັບນ້ຳນີ້ແມ່ນຂອງ FC ທາງນະຄອນຫຼວງວຽງຈັນຝາກມາໃຫ້ໃຊ້ເດີທຸກຄົນເນາະ. ໃຊ້ດີໃຊ້ຄັກຢູ່ເນາະ ເກັບນ້ຳເກັບຫຍັງໄວ້ໃຊ້ກໍຖືວ່າໂອເຄ. ຊ່ວງນີ້ແຮ່ງນ້ຳມັກຂາດໆເຂີນໆແດ່ເນາະ ນ້ຳມາແຫ້ງເຮົາກໍຕົ້ງໄວ້ໃຊ້ໂລດແຫຼະ ເຕັມກະຟຸ້ຍຫັ້ນ ກໍໃຊ້ໄດ້ຫຼາຍມື້ເຕີບເນາະທຸກຄົນ. ຜັກບ່ອນນີ້ກໍເລີ່ມປົ່ງເລີ່ມງາມ ມີຜັກຫອມປ້ອມ ຫອມຊີ ສູດເກົ່າຫັ້ນແຫຼະເນາະ. ເພີ່ມເຕີມຄືເບ້ຍໝາກເຜັດ ປູກເບ້ຍໝາກເຜັດໃສ່. ນີ້ທຸກຄົນເຫັນບໍ່ ຂຽວງາມກຳລັງຂຶ້ນ ເອົາຝຸ່ນຂີ້ເປັດຂີ້ໄກ່ໃສ່ຊ່ວງສອງສາມມື້ກ່ອນເນາະ. ຕົ້ນມະມ່ວງນີ້ກໍຊິໄດ້ລົກຖິ້ມ ເພາະວ່າມັນເປັນກົກໄມ້ໃຫຍ່ເນາະ. ເຮົາບ່ອນທີ່ວ່າສະຖານທີ່ເຮົາປູກນີ້ມັນບໍ່ເໝາະສົມປານໃດ ເພາະວ່າມັນເປັນແຄມທາງເນາະ ກໍຊິໄດ້ລົກຖິ້ມ ເວລາມັນໃຫຍ່ມາເຮົາຈຶ່ງຊິບໍ່ໄດ້ລຳບາກ. ຈົ່ງໄວ້ແຕ່ພືດນ້ອຍໆເນາະ ກົກໄມ້ນ້ອຍໆໄວ້ເພື່ອເປັນຮົ່ມເປັນເງົາ. ຕອນນີ້ເຮົາກໍຫົດຜັກຫົດສວນກໍຮຽບຮ້ອຍແລ້ວທຸກຄົນເນາະ ເອົາຊາມເອົາແມ່ນຫຍັງມາປິດປົກໄວ້ ເພາະວ່າຊ່ວງນີ້ເປັນຂີ້ຝຸ່ນຫຼາຍໆເນາະ. ຜັກທີ່ເຮົາປູກໄວ້ກ່ອນໜ້ານີ້ກໍຊິງາມໆປະມານນີ້ເລີຍທຸກຄົນ ມີກົກໝາກຂຽບແດ່ ຜັກກາດກຳ ຫຼືວ່າຜັກຫອມລາບເນາະ ຜັກຫອມບົ່ວ ແດ່ ຜັກປ້ອມທີ່ວ່າເຮົາຫວ່ານງາມໆຫັ້ນ ກິນຊິເບິດແລ້ວທຸກຄົນເນາະ. ຫຼັງຈາກນັ້ນນະ ກໍຊິມາເກັບເຄື່ອງອອກຈັກເອົາໄປຕາກເນາະທຸກຄົນ ຖືວ່າຄຳວ່າຕາກເຄື່ອງແລ້ວກໍແລ້ວແລ້ວເນາະ. ບັດນີ້ກໍໜ້າທີ່ຕໍ່ໄປກໍຊິມາແຕ່ງຢູ່ແຕ່ງກິນໄປຖ້າລູກຖ້າເມຍ ເພາະຕອນນີ້ກໍເປັນເວລາ 10 ໂມງແລ້ວເນາະ 10 ໂມງປາຍໜ້ອຍໜຶ່ງແລ້ວ. ລູກເມຍກໍກຳລັງຊິເລີກໂຮງຮຽນມາແລ້ວເນາະ 11 ໂມງເຄິ່ງໜ້ອຍໜຶ່ງກໍເລີກມາແລ້ວເນາະ ກໍເລີຍຮີບເລັ່ງຕາກເຄື່ອງຕາກຂອງໃຫ້ມັນທັນເນາະ ເພື່ອແຕ່ງຢູ່ແຕ່ງກິນໄວ້ຖ້າລູກຖ້າເມຍນັ້ນເອງທຸກຄົນເນາະ. ວິທີການຈົກເອົາເຄື່ອງກໍຊິປະມານນີ້ເລີຍເນາະ ໂນ້ມເອົາຈັກລົງມາແລ້ວກໍຈົກເອົາໃສ່ກະຕ່າແບບນີ້ເລີຍເນາະ ງ່າຍໆສະບາຍໆ ຄິດງ່າຍມັນກໍງ່າຍເນາະ ເຮັດວຽກເຮັດງານນີ້ ເຖິງວ່າເຮົາຈະຢື້ບໍ່ໄດ້ ຫຼືວ່າຢືນບໍ່ໄດ້ກໍຢ່າເນາະ. ຈັ່ງໃດກໍຂໍຝາກທຸກຄົນເປັນກຳລັງກຳໃຈໃຫ້ການຕິດຕາມ ໂດຍການກົດໄລກົດແຊເນາະ ເປັນກຳລັງໃຈໃຫ້ກັນ ຄອມເມັນມາຫຼິ້ນນຳກັນແດ່ເດີ ພໍໄດ້ຕອບຄອມເມັນເນາະ ພໍໄດ້ມີວຽກເຮັດ ບໍ່ເຫງົາວ່າຊັ້ນຊະເນາະ. ຢູ່ເຮືອນຜູ້ດຽວກໍເຫງົາໄດ໋ ບໍ່ໄດ້ໄປໃສ ບໍ່ວ່າແຕ່ໃຜລະເນາະ. ເຮົາກໍ 7 8 9 ປີແລ້ວ ຢູ່ເຮືອນຄົນດຽວນີ້ກໍພະຍາຍາມຫາສິ່ງທີ່ວ່າບໍ່ໃຫ້ເຫງົາເນາະ ກໍຄືເຮັດວຽກເຮັດງານແບບນີ້ແຫຼະ ຊັກເຄື່ອງຊັກຂອງຄືແບບທຸກຄົນເຫັນນີ້ແຫຼະ ປູກສວນຜັກສວນໝີ່ ເພື່ອເຮັດບັນເທົາຄາຄວາມເຫງົາຄວາມຫຍັງໄປເນາະ ໃນແຕ່ລະມື້ ສູ້ໄປນຳກັນເດີທຸກຄົນ ເປັນກຳລັງໃຈທຸກຄົນເດີ.